ອີຫຼ້າຫົ່ມຜ້ານີ້ບໍ່? ໂດຍ. ໂດຍ ຂາດເບິດແລ້ວເນາະພີ່ນ້ອງເອີຍ ຜູ້ ຂາດ ບໍ່ໄດ້ມີເນາະ. ໂດຍ. ຜ້າຫົ່ມໃໝ່ບໍ່ມີເນາະ. ບໍ່ມີ ມີແຕ່ຜ້າຫົ່ມເກົ່ານີ້ເນາະ. ເອົາ ຈັບ ຈັບ ຈັບເບິ່ງນີ້ ເອົາ ຈັບ ໂອເຄ ໂດຍ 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 ເອົາ ໂດຍ ເອົາ ພີ່ນ້ອງເອີຍ ມື້ໜ້າຕ້ອງໄດ້ພັບເດີ ພັບມ້ຽນເປັນລະບຽບຮຽບຮ້ອຍ. ແມ່ນຢູ່ເຮືອນເຮົາບໍ່ງາມ ແຕ່ວ່າເຮົາ ເສື້ອຜ້າຕ່າງໆ ເຮົາຕ້ອງພັບເປັນລະບຽບຮຽບຮ້ອຍ ເວລາມັນຈຶ່ງສະອາດ. ສະບາຍດີເດີພີ່ນ້ອງເດີ ສະບາຍດີຍາມຄ່ຳໆເນາະພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວແກ້ວກະຊິຍ່າງເຂົ້າໄປຫາ ມີນ້ອງຄົນໜຶ່ງເນາະ ຢູ່ຖຽງຜູ້ດຽວ ຫຼືວ່າຢູ່ເຮືອນເນາະພີ່ນ້ອງ ທີ່ບໍ່ມີເຮືອນຢູ່ເນາະພີ່ນ້ອງເນາະ. ທາງບ່າວລີເພິ່ນກະໄປເບິ່ງເຂດໃໝ່ ເພິ່ນເລີຍມາບອກວ່າ ບ່າວແກ້ວມີຄົນໜຶ່ງເນາະ ຢູ່ຜູ້ດຽວເນາະ ນ້ອງນ້ອຍເນາະ. ເປັນຈັ່ງໃດກະຮັບເບິ່ງຮັບຊົມໄປນຳກັນເນາະພີ່ນ້ອງເນາະ. ຕອນນີ້ບ່າວແກ້ວກໍກຳລັງຍ່າງໄປຫາເພິ່ນເນາະພີ່ນ້ອງເນາະ. ໂອເຄ ເລາະທົ່ງພີ່ນ້ອງເອີຍ ຂ້າມທົ່ງໄປເລີຍເນາະພີ່ນ້ອງ. ຍັງບໍ່ທັນຮອດເຮືອນເພິ່ນ. ໂອ້ຍ ພີ່ນ້ອງເອີຍ ມາຮອດແລ້ວເນາະພີ່ນ້ອງເນາະ. ເອີ ເຮືອນຂອງເພິ່ນກໍໄດ້. ໂອ້ຍ ພີ່ນ້ອງເອີຍ ຈັກເພິ່ນເຮັດຫຍັງເນາະ. ເຂົ້າໄປຖາມເພິ່ນເນາະພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໂດຍ ເຮັດຫຍັງຢູ່? ໜຶ້ງເຂົ້າ. ໜຶ້ງເຂົ້າ. ອໍ ໜຶ້ງເຂົ້າ. ພໍ່ແມ່ຫຼ້າເດ? ເດ. ຫາກະມາບໍ່? ໂດຍ. ຢູ່ຈັກຄົນນີ້ຫະ? ຢູ່ສີ່ຄົນ. ຢູ່ສີ່ຄົນ. ອີຫຼ້າ ແລ້ວກໍໃຜແດ່? ແມ່ ເອື້ອຍ ພໍ່. ເອື້ອຍ. ໂດຍ. ໂດຍ. ພໍ່ກັບເອື້ອຍຈະມາແລ້ວບໍ່? ຍັງ. ໂດຍ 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 ໂດຍ. ອີຫຼ້າຫາກະມາແຕ່ໃສນີ້? ມາແຕ່ເອົາຟືນ. ມາແຕ່ເອົາຟືນ. ໂດຍ. ໄປຫາບເອົາບໍ່ອີຫຼ້າ? ແມ່ນ. ໂອ້ ພີ່ນ້ອງເອີຍ ຕາກະບາບນ້ອງເພິ່ນເນາະ. ບໍ່ໄດ້ມີລົດໄຖໄປເອົາບໍ່? ບໍ່. ບໍ່ມີເນາະ. ໂດຍ ໂດຍ. ຜູ້ນີ້ແມ່ນຜູ້ໃດນີ້ຫະ? ນ້ອງບໍ່? ບໍ່. ໃຜຊະ? ໝູ່. ໝູ່ມາຫຼິ້ນນຳ. ໂດຍ ສະບາຍດີລູກ. ໂດຍ ໂດຍ. ເຮືອນຫຼ້າຢູ່ໃສ? ເຮືອນນີ້ຫຼ້າ ຢູ່ພຸ້ນ ຖຽງພຸ້ນບໍ່? ຖຽງຫຼືເປັນເຮືອນ? ຖຽງ. ຖຽງເນາະ. ນີ້ຫຼ້າເດ ເປັນຖຽງບໍ່ ຫຼືເປັນເຮືອນເລີຍ? ຖຽງ. ຖຽງເນາະ. ຢູ່ໃນພຸ້ນກໍມີບໍ່? ຢູ່ໃນບ້ານມີເຮືອນບໍ່? ບໍ່. ບໍ່ມີ. ໂດຍ. ບໍ່ມີເຮືອນ ແຕ່ອັນນີ້ກໍຖຽງບໍ່? ແມ່ນ. ໂດຍ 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 ໂດຍ. ໂອ້ ພີ່ນ້ອງເອີຍ ກະບາບກະບໍເນາະ ພີ່ນ້ອງເອີຍ. ໄດ້ເຂົ້າໄດ້ສຸກແລ້ວບໍ່? ຍັງ. ສະບາຍດີ. ໂດຍ ໂດຍ. ຫາກະມາແຕ່ໃສຫັ້ນນະ? ຫາຂຽດ. ຫາຂຽດ. ໄດ້ຢູ່ບໍ່ຂຽດຫະ? ພໍໄດ້ກິນ. ໂອ້ ພໍໄດ້ກິນ. ແມ່ນຫຍັງແດ່? ໂອ້ ໄດ້ເຈີແລ້ວ ຂອງແຊບແລ້ວພີ່ນ້ອງເອີຍ. ອັນນີ້ນະ ຊິໄດ້ຂໍນຳເພິ່ນເມືອແລ້ວ. ໂອ້ ພີ່ນ້ອງເອີຍ ຂຽດເພິ່ນໄດ໋ ເດ້ ເຕັມຄອງພີ່ນ້ອງເອີຍ. ໂອ້ ໄດ້ຫຼາຍເຕີບເລີຍ. ຕົກແລ້ວຜູ້ໜຶ່ງ ຕົກແລ້ວໂຕໜຶ່ງ. ເອົາ ຈັບ ຈັບ ລູກຫຼ້າ. ເອົາໄວ້ ໄວ້ ເອົາໄວ້. ໂອເຄ ໂດຍ. ມາພີ້ ມາພີ້. ເອົາ ນັ່ງ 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 ນັ່ງ. ນຳບ່າວຊິຖາມ. ອີຫຼ້າອາຍຸຈັກປີລະ? 8 ປີ. 8 ປີ. ອີຫຼ້າກໍເຂົ້າໂຮງຮຽນຢູ່ບໍ່? ບໍ່. ບໍ່ ບໍ່ໄດ້ເຂົ້າ. ເປັນຫຍັງຄືບໍ່ເຂົ້າໂຮງຮຽນ? ບໍ່ຢາກເຂົ້າ. ບໍ່ຢາກເຂົ້າ. ໂອ້ ບໍ່ຢາກເຂົ້າ. ອີຫຼ້າບໍ່ຢາກ ບ່າວແກ້ວກໍງົງນຳອີຫຼ້າຄືກັນພີ່ນ້ອງເອີຍ. ບໍ່ຢາກເຂົ້າໂຮງຮຽນ. ເປັນຈັ່ງໃດລະບັດນີ້ເນາະ. ແຕ່ລະມື້ ແຕ່ລະມື້ ອີຫຼ້າໄດ້ກິນຫຍັງແຕ່ລະມື້ນະ? ປີ້ງຂຽດ. ປີ້ງຂຽດ. ໂດຍ. ມື້ແລງນີ້ກິນກັບເຂົ້າກັບຫຍັງ? ເຂົ້າ. ເຂົ້າ ແລ້ວກະປີ້ງຂຽດ. ໂດຍ. ແກງໄປນຳເນາະ. ໂດຍ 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 ນີ້ລະ. ເຮືອນຊານເພິ່ນ ພີ່ນ້ອງເອີຍ ຢາກຄຸເລີຍ. ຢູ່ນີ້ຈັກປີເອື້ອຍ? ຢູ່ນີ້ບໍ່? ໂດຍ. 10 ປາຍປີ. 10 ປາຍປີ. ເຮືອນຢູ່ບ້ານກໍມີບໍ່? ບໍ່ມີ. ບໍ່ມີ. ຢູ່ນີ້ເລີຍ? ຢູ່ນີ້ເລີຍ. ອ້າວ ໃສວ່ານ້ອງຫຼ້າວ່າມີ? ນີ້ລະເຮືອນພໍ່ປູ່ແມ່ຍ່າ. ພໍ່ປູ່ແມ່ຍ່າ. ແມ່ນ. ແຕ່ວ່າເຈົ້າມາຢູ່ພີ້ເນາະ 10 ປາຍກວ່າປີ ພີ່ນ້ອງເອີຍ. ພີ່ນ້ອງເອີຍ ໂອ້ ໂຄດເນາະ. ເປັນຈັ່ງໃດ ນອນກາງຄືນບໍ່ໄດ້ໜາວບໍ່? ໜາວແຫຼະ. ໜາວເນາະ. ເອົາອີ່ຫຼ້າ ພາອ້າຍຂຶ້ນໄປເບິ່ງຢູ່ເທິງເຮືອນໄປ. ໂອ້ຍ ພີ່ນ້ອງເອີຍ ໂອ້ຍ ພີ່ນ້ອງເອີຍ ບ່າວລີມາກີ້ນີ້ເພິ່ນກໍຂຶ້ນບໍ່? ຂຶ້ນເນາະ. ໂດຍ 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 ໂອ້ ຂໍອະນຸຍາດບາດຄຳ ພີ່ນ້ອງເອີຍ ຂຶ້ນກ່ອນ ຂຶ້ນເບິ່ງບ່ອນຢູ່ບ່ອນນອນຂອງເພິ່ນເນາະ ພີ່ນ້ອງເອີຍ ຂອງນ້ອງຫຼ້າເອີຍ ພີ່ນ້ອງເອີຍ. ໂອ້ ປາຕິໂທ ເນາະ ພີ່ນ້ອງເອີຍ. ອໍ ຄຸເບິດແລ້ວ ພີ່ນ້ອງເອີຍ. ອ້າຍ ຫຼ້ານອນໃສຫຼ້າ? ໂດຍ ນອນຫັ້ນ. ນອນຜູ້ດຽວບໍ່? ນອນກັບແມ່. ນອນກັບແມ່. ເອື້ອຍນອນພຸ້ນບໍ່? ໂດຍ. ໂດຍ ໂດຍ ໂດຍ. ເສື້ອຜ້າກໍຂາດແລ້ວ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຂໍໂທດຂໍອະໄພເດີ. ໄປກະຢາກຄ່ຳແດ່ ພີ່ນ້ອງເອີຍ ໂຄມກໍບໍ່ໄດ້ຖືມາເນາະ. ແຕ່ລະມື້ຕື່ນເຊົ້າມາແລ້ວເຮັດຫຍັງລະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ໜຶ້ງເຂົ້າ ເຮັດກິນພ້ອມບໍ່? ໂດຍ. ໂດຍ ໂດຍ ຂະຫຍັນເນາະ. ໂດຍ ໂດຍ ໂດຍ. ອີ່ຫຼ້າມີຊົງເສື້ອນຸ່ງຢູ່ບໍ່ອີ່ຫຼ້າ? ບໍ່ມີ. ບໍ່ມີ. ໂດຍ ໂດຍ. ຊົງເສື້ອມີຈັກຊຸດດຽວນີ້ນະເຈົ້າ? ສອງສາມໂຕ. ສອງສາມໂຕ. ໂດຍ ໂດຍ ໂດຍ. ໂອ້ ເນາະ ພີ່ນ້ອງເອີຍ ກະຕາກະບາບນ້ອງເພິ່ນເນາະ. ໂອ້ ເຂົ້າປີນີ້ໄດ້ຫຼາຍບໍ່ລະ? ບໍ່. ບໍ່ໄດ້ຫຼາຍ. ໂດຍ ໄດ້ຈັກສອບປີນີ້ນະ? ບໍ່ຈິກຫຼິ້ນກໍໄດ້ລູກຫຼ້າ ເອົາກ່ອນ. ໄດ້ 10 ປາຍສອບ. 10 ປາຍສອບ. ກຸ້ມກິນຢູ່ບໍ່ລະ? ບໍ່. ບໍ່ກຸ້ມກິນເນາະ 10 ປາຍສອບ. ມີຜູ້ກິນກໍມີເທົ່າໃດ? ຫ້າຫົກຄົນເນາະ ແມ່ນບໍ່? ພໍ່ເຈົ້າໄປໃສຕອນນີ້? ຕັດໄມ້. ຕັດໄມ້. ຈັກໂມງເພິ່ນຊິກັບ? ບໍ່ຮູ້. ບໍ່ຮູ້. ໂດຍ ໂດຍ ໂດຍ. ເນາະ ພີ່ນ້ອງເອີຍ ເນາະ. ເວລາຊື່ຫຍັງເກາະ? ລືມ. ຊື່ປີດ. ຊື່ປີດ. ໂດຍ. ຊື່ປີດ ນ້ອງປີດເນາະ. ນ້າບ່າວຊື່ແກ້ວເດີ ຮູ້ບໍ່? ໂດຍ. ຈື່ບໍ່ນ້າບ່າວ? ບໍ່. ຄືວ່ານ້າບ່າວເຄີຍມາຖາມຊື້ໄກ່ຕະຫຼອດຢູ່. ໂດຍ ໂດຍ ໂດຍ. ໂອ້ ນ້າບ່າວເລາະຕະຫຼອດແຖວນີ້ນະ. ຄັນອີ່ຫຼ້າມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອ ອີ່ຫຼ້າຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ໂດຍ ອັນອື່ນບໍ່ຢາກໄດ້ບໍ່? ຢາກໄດ້. ຢາກໄດ້ເນາະ. ໂດຍ ເສື້ອຜ້າສີນຸ່ງເນາະ. ໂດຍ ແລ້ວກໍຢາກໄດ້ເຮືອນ. ໂດຍ ໂດຍ ພີ່ນ້ອງເອີຍ ກໍຄືວ່າເນາະ ພີ່ນ້ອງເອີຍ ກໍເບິ່ງສະພາບຂອງເຮືອນຂອງນ້ອງຫາ ໂອ້ຍ ພີ່ນ້ອງເອີຍ ຮຸ່ງເຮືອງລະ ລຸເບິດລະ ພີ່ນ້ອງເອີຍ ແປ້ນປູຫຍັງກະ ເດີລູກຫຼ້າເດີ. ແຕ່ລະມື້ລະ ຕື່ນເຊົ້າມາລະຕ້ອງເກັບເດີ ຖ້ວຍບ່ວງເດີ ບໍ່ໃຫ້ສະເດີ ຜ້າຫົ່ມຫຍັງພັບເບິດ ຫ້ອຍເປັນລະບຽບຮຽບຮ້ອຍເດີ ລູກຫຼ້າເດີ. ອີ່ຫຼ້າມີໂທລະສັບຫຼິ້ນບໍ່? ບໍ່. ບໍ່ມີ. ໂອ້ ໂທລະສັບຫຼິ້ນກໍບໍ່ມີເນາະ ພີ່ນ້ອງເອີຍ. ເອົາ ອີ່ຫຼ້າກໍໄດ້ ໄດ້ໄປຫາຟືນ ເມື່ອຍບໍ່? ເມື່ອຍ. ຄືແບກເອົາ? ໂດຍ. ບໍ່ມີລົດເນາະ. ມີຢູ່ບໍ່ລົດບໍ່? ບໍ່ ບໍ່ມີເນາະ. ໂດຍ ພີ່ນ້ອງເອີຍ ລົດກໍບໍ່ໄດ້ມີເນາະ. ເຂົ້າໜົມກໍເບິດ. ບໍ່ໄດ້ຮູ້ວ່າຢູ່ພີ້ ນ້າບ່າວກໍແລ່ນມາຢູ່ໃດ ໄປຖ່າຍຄລິບຢູ່ເທິງຫັ້ນ ແລ້ວກະນ້າບ່າວແລ່ນມາເບິ່ງຢູ່ພີ້ ຈຸເຈົ້າບໍ່ໄດ້ຢູ່ເດ້ ບໍ່ໄດ້ຢູ່ຈັກຄົນ ແລ້ວກໍເລີຍແວະໄປຫາຖຽງ ຖຽງຫຼັງ ພາກເຮືອນນະ ຖຽງສາວຫຍັງກໍ ມີຜູ້ຊາຍສີ່ຫາສາມຄົນນະເດ້ ແມ່ນບໍ່? ໂດຍ ແລ້ວກໍເລີຍມອບໃຫ້ເພິ່ນເບິດບັດນີ້ນະ ແລ້ວກໍເສື້ອຜ້າແດ່. ໂອ້ຍ ຕາຍ ອີ່ຕົນ ພີ່ນ້ອງເອີຍ. ອ້າວ ນ້າບ່າວກະຊິເອົາເງິນໃຫ້ຊື້ເຂົ້າໜົມເດີ. ໂດຍ ນ້າບ່າວກະມີເງິນບໍ່ຫຼາຍ ເພາະວ່າມື້ໜ້າຄັນນ້າບ່າວມາກະຊິຊື້ເຂົ້າໜົມມາຝາກ ຄັນມີເວລາ ແລ້ວກະ ໂດຍ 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 ເນາະ ໃຫຍ່ມາແລ້ວກະໄປໂຮງຮຽນເດີລູກເດີ. ໂດຍ ໄປໂຮງຮຽນ ແລ້ວກະຍັງພໍໄດ້ອ່ານໄດ້ຂຽນເປັນກະໂອເຄເລີຍ. ໂອ້ ສະໄໝຊຸມື້ກະ ໃສ່ກໍເງິນນ້າບ່າວກະຊິເບິດແຫຼະ. ນ້າບ່າວກະມີເງິນເທົ່ານີ້. ອ່ະ ລູກຫຼານ ເອົາໄວ້ຊື້ເຂົ້າໜົມເດີ. ໂດຍ ເອົາ ເຮັດຈັ່ງໃດເອົາ? ຂອບໃຈເດີ. ໂດຍ ໂດຍ ອວຍພອນ ຄັນເປັນກໍໄດ້. ໃບຫຍັງຫັ້ນນະ ຮູ້ບໍ່? ໃບ 20 ໃບ 20 ພັນ. ໂດຍ ເອົາໄວ້ຊື້ເຂົ້າໜົມເດີລູກຫຼານເດີ. ໂດຍ ແລ້ວກະຄັນໄປໂຮງຮຽນກໍຄືວ່າຊື້ປຶ້ມ ຊື້ບິກ ຊື້ຊໍ ໄປຊັ້ນໆເດີ. ຄັນຖ້າວ່າ ໂດຍ ໄປໂຮງຮຽນ ແລ້ວກະຄັນບໍ່ໄດ້ໄປກະຊື້ເຂົ້າໜົມ. ໂດຍ ຕະຫຼາດນີ້ມື້ໃດເກາະ? ວັນເສົາເນາະ. ໂດຍ ແມ່ນ ຕະຫຼາດນີ້ກະມື້ວັນເສົາ ແລ້ວກະໄວ້ຊື້ເຂົ້າໜົມ. ນ້າບ່າວກໍມີເງິນ 20 ພັນກີບ ພີ່ນ້ອງເອີຍ. ເອົາໃຫ້ນ້ອງເພິ່ນເນາະ ແລ້ວກະບໍ່ມີຫຍັງຫຼາກຫຼາຍເນາະ ພີ່ນ້ອງເນາະ. ກໍຄືພີ່ນ້ອງໄດ້ເຫັນ ແລ້ວກະເຮືອນຊານຂອງເພິ່ນ ຖືວ່າລຸເບິດແລ້ວ ພີ່ນ້ອງເອີຍ. ຜ້າກະແຕະ ຜ້າກະຕາອີ່ຫຍັງກໍໄດ້ ຜ້າກະຈາດອີ່ຫຍັງກໍບໍ່ມີນະ. ທາງນີ້ແຮງລວງເນາະ ພີ່ນ້ອງເອີຍ. ລຸເບິດເລີຍ. ນອນກາງຄືນນີ້ໜາວແລ້ວເນາະ. ໂດຍ ບັດຍາມຝົນ ຜະເບິດແລ້ວເນາະ ມັນເຂົ້າໄປພີ້ເນາະ. ໂດຍ ເວລາຝົນມັນຜະເດ້. ລົມພາຍຸມາ ໂອ້ຍ ຂີ້ແນ່ແຕ່ບໍ່ມີຂີ້ຝຸ່ນເນາະ. ໂດຍ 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 ໂດຍ. ເອົາ ລົງໄປລຸ່ມບັດນີ້. ເອົາ ອີຫຼ້າ ອີຫຼ້າຈັບອັນເສື້ອຜ້າພຸ້ນ. ອີຫຼ້າຫົ່ມຜ້ານີ້ບໍ່? ໂດຍ ໂດຍ ຂາດເບິດແລ້ວເນາະ ພີ່ນ້ອງເອີຍ. ພຸ້ນ ຂາດ ບໍ່ໄດ້ມີເນາະ. ໂດຍ ຜ້າຫົ່ມໃໝ່ບໍ່ມີເນາະ. ບໍ່ມີ ມີແຕ່ຜ້າຫົ່ມເກົ່ານີ້ເນາະ. ເອົາ ຈັບ ຈັບ ຈັບອັນນີ້ ເອົາ ຈັບ ໂອເຄ. ໂດຍ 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 ເອົາ ໂດຍ ເອົາ ພີ່ນ້ອງເອີຍ ມື້ໜ້າຕ້ອງໄດ້ພັບເດີ ພັບມ້ຽນເປັນລະບຽບຮຽບຮ້ອຍ. ແມ່ນຢູ່ເຮືອນເຮົາບໍ່ງາມ ແຕ່ວ່າເຮົາ ເສື້ອຜ້າຕ່າງໆ ເຮົາຕ້ອງພັບເປັນລະບຽບຮຽບຮ້ອຍ ເວລາມັນຈຶ່ງສະອາດ ພະຍາດຈຶ່ງບໍ່ຕາມມາຫາເຮົາເນາະ. ເດີ ແລ້ວກະມື້ໜ້າ ຫຼືວ່າທາງເບົາລີເພິ່ນມາ ແລ້ວກະນ້າບ່າວມາ ແລ້ວກະເວລາເພິ່ນມອບເຄື່ອງອີ່ຫຍັງຕ້ອງສະບາຍດີໃຫ້ມັນງາມເດີ ທຸໃຫ້ມັນງາມເດີ ອວຍພອນໃຫ້ເພິ່ນເປັນເດີ ຮຽນເດີ. ພີ່ນ້ອງເອີຍ ບ່າວແກ້ວກໍບໍ່ໄດ້ເຈີເວລາເພິ່ນຫາບຟືນເນາະ ພີ່ນ້ອງ ມີແຕ່ເບົາລີຮ້ອງວາບ ວາບ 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 ແລ້ວກະບ່າວແກ້ວກໍເຊີຍຢູ່ ພີ່ນ້ອງເອີຍ. ແມ່ນອື່ນບ່າວແກ້ວກໍເຝົ້າລົດເບົາລີ ເພາະວ່າເບົາລີລືມລັອກເນາະ ພີ່ນ້ອງ ແລ້ວກໍເລີຍເຝົ້າເນາະ ຢ້ານຄົນກຸ່ມບໍ່ດີຖືກລອບເຂົ້າມາ ເຂົາກໍເຮັດຄວາມຂີ້ຮ້າຍເນາະ ພີ່ນ້ອງເນາະ. ໂອເຄ ລົງໄປ ໄປ ລົງ. ມື້ແລງນີ້ມີຫຍັງກິນລູກຫຼ້າ? ຜັກອີຫຍັງອັນນີ້? ຜັກອີຂົມ. ຜັກອີຂົມ ກິນໄດ້ບໍ່? ໄດ້ ໄດ້ບໍ່? ນ້ຳກິນອັນນີ້ບໍ່? ຢູ່ກະລາງ ອັນນີ້ກະນ້ຳ ຳກິນຄືກັນ. ນ້ຳກິນ ເປັນຫຍັງຄືບໍ່ປົກລູກຫຼ້າ? ບໍ່ມີອັນປົກ. ບໍ່ມີອັນປົກ ເສັດບໍ່ນີ້ ຄືບໍ່ມີອັນປົກ. ໂອ້ ສານໄປກະຕາດກະໄດ້ ກະປົກເອົາເນາະ. ໂອ້ ພີ່ນ້ອງເອີຍ ເປື້ອນແລ້ວນີ້ແຫຼະ ບໍ່ມີອັນປົກເລີຍ. ເອົາ ລົງໄປ ເປັນຫຍັງ ຕິບເຂົ້າວະ? ໂດຍ. ໂດຍ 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 ໂດຍ. ໂອ້ ພີ່ນ້ອງເອີຍ ເຫັນ ໂອ້ ບ່າວແກ້ວກໍຍ່າງເດີະໆດາໆ ແລະ ຢ້ານເນາະ ພີ່ນ້ອງເອີຍ ຢ້ານມັນລຸ. ທາງນີ້ກໍລຸເບິດແລ້ວນີ້ ນີ້ ມີແຕ່ຄືແລ້ວ ພີ່ນ້ອງເອີຍ. ເອົາ ລົງ. ເອື້ອຍເຈົ້າໄປຫາຂຽດແລ້ວເອົາມາຂາຍ ຫຼືວ່າແນວໃດ? ມາຂາຍ. ຂາຍບໍ? ຂາຍເປັນຖົງບໍ່ ຫຼືວ່າແນວໃດ? ຂາຍເປັນຖົງ. ເປັນຖົງ. ຖົງ 50 ພັນ. ຖົງ 50 ພັນ. ໂດຍ ໂດຍ ໂດຍ. ຖົງຫຼາຍປານໃດ 50 ພັນນະ? ຫຼາຍເຕີບ 50 ພັນ. ຫຼາຍເຕີບເນາະ. ມື້ອື່ນນີ້ເອົາໄປຂາຍ ຫຼືວ່າຂາຍມື້ນີ້ເລີຍ? ມື້ອື່ນເອົາໄປຂາຍທາງ. ໄປຂາຍຢູ່ທາງພຸ້ນ. ເຈົ້າກໍອອກຄູ່ມື້ຢູ່ບໍ່? ໄປ ບໍ່ໄດ້ຄູ່ມື້ ໄປຫາກ່ອນຈັ່ງໄດ້ໄປຂາຍ. ໂດຍ ໂດຍ ໂດຍ. ເນາະ ນ້ອງອີ່ຫຍັງກໍຊື່ລາວນະ? ນ້ອງປູດ ນ້ອງປີດ. ນ້ອງປີດ. ເອີ ນ້ອງປູດ. ໂດຍ. ນ້ອງປີດນີ້ກະອອກໄປຂາຍຂຽດນຳແມ່ຢູ່ບໍ່ ແຕ່ລະມື້ກໍໄດ້? ບໍ່ໄດ້ໄປ. ບໍ່ໄດ້ໄປ. ຢູ່ ຖ້າໜຶ້ງເຂົ້າໜຶ້ງນ້ຳ. ໂດຍ. ອະນຸຍາດຂໍຖາມ ອັນ ຊື່ເອື້ອຍຊື່ຫຍັງກໍ? ຊື່ເດົາ. ຊື່ເດົາ ເດົາ ປີດ ປຸດ. ໂອ້ ພີ່ນ້ອງເອີຍ ຢູ່ອັນນະ ຢູ່ເຮືອນນີ້ຈັກຄົນກໍ? ເຮືອນສີ່. ສີ່ຄົນ ລູກສາມຄົນບໍ? ລູກສອງຄົນ. ລູກສອງເນາະ. ໂດຍ ໂດຍ ໂດຍ. ໃສລູກກົກເຈົ້ານະ? ຢ້ານກ້ອງບໍ ຄືວ່າໄປລີ້ຢູ່ພຸ້ນ ຮະ? ໂອ້ ພີ່ນ້ອງເອີຍ ນາງປຸດບໍ ນາງປຸດ ນາງອີ່ຫຍັງ? ປຸດ. ປຸດເນາະ. ເຈົ້າກໍໄປຫາຟືນຢູ່ບໍ່ກີ້ນີ້ນະລູກຫຼ້າ? ມາແຕ່ຫາຂຽດນຳແມ່. ມາແຕ່ຫາຂຽດ. ບໍ່ໄດ້ໄປໂຮງຮຽນ. ຂ້ອຍມາພຸ້ນ ແລ້ວກະແລ່ນມາຫາ ບໍ່ເຫັນແຕ່ເຈົ້ານະ ບໍ່ເຫັນຈັກຄົນເລີຍ. ໂດຍ ໂດຍ ໂດຍ. ໄປຫຼິ້ນ ໄປເອົາຟືນເດ້ ເພິ່ນເອົາຟືນ ເບົາລີຮ້ອງເວີບເວີບ ພາກັນແລ່ນ ຢ້ານ ພາກັນແລ່ນເບິດ. ເອື້ອຍນະໄປໂຮງຮຽນ. ໂດຍ. ບໍ່ໄດ້ໄປ ຂຶ້ນລົດໄປນຳໝູ່. ໂດຍ. ບໍ່ມີລົດ. ອັນນີ້ແມ່ນໝູ່ຂອງນາງສາວປີດເນາະ ພີ່ນ້ອງເອີຍ ຂອງນ້ອງຫຼ້າເພິ່ນນັ້ນນີ້. ແມ່ນບໍ່? ແມ່ນເບິດແລ້ວເນາະ ສາມຄົນ ໝູ່ເພິ່ນ. ໃນເຂົ້ານະຄືໜຶ້ງແຕ່ດົນແລ້ວ ຍັງບໍ່ສຸກເທື່ອບໍ? ບໍ່ມີອັນອັດບໍ? ບໍ່ມີອັນບັງເລີຍ. ເຮືອນກໍຊິເສເບິດແລ້ວພີ່ນ້ອງເອີຍ. ຜັກກາດຕາດນີ້ ເອີຍ ຫອມເນາະ. ເຂົ້າໃໝ່ຫອມນະ. ແມ່ ແມ່ໃສ່ ພີ່ນ້ອງເອີຍ. ຫຼາຍບໍ່? ເຂົ້າໜົມເບິດ ລູກຫຼ້າ ເບິດແລ້ວໄປຢາຍຢູ່ພຸ້ນ ເອົາໄວ້ມື້ໜ້າເນາະ. ນ້າບ່າວຍັງຊິມາຢູ່ ແລ້ວກະມາຖ້າຢູ່ພີ້ເດີ. ຄັນຢາກກິນເຂົ້າໜົມ ນ້າບ່າວຊື້ມາໃຫ້ເດີ. ເຈົ້າບໍ່ໄດ້ໄປໂຮງຮຽນບໍ່ລູກຫຼ້າ? ບໍ່. ບໍ່ໄດ້ໄປ. ເປັນຫຍັງຄືບໍ່ໄປ? ໄປຫາຂຽດ. ໄປຫາຂຽດ. ໂອ້ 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 ບໍ່ຢາກໄປຮອດໂຮງຮຽນ. ຈັກປີແລ້ວເຈົ້ານະ? ບໍ່ຮູ້. ເອ ບໍ່ຮູ້ຮອດອາຍຸຂອງໂຕເອງ. 15 ປີ. ຮອດບໍ່ 15 ປີ? ຄືວ່າຍັງນ້ອຍຢູ່. ອີຫຼ້າເດ້ ຈັກປີເກາະ? ອ້າຍລືມນະ. 8. 8 ປີ. ໂດຍ ໂດຍ ໂດຍ. ປະກ່ອນ ຜ້ານະ ປະກ່ອນ. ເອົາ ວາງລົງ. ໂດຍ ໂດຍ ໂດຍ. ມື້ໜ້ານີ້ໄປໂຮງຮຽນກໍໄດ້ບໍ່? ໄປບໍ່ໂຮງຮຽນ? ບໍ່ໄດ້ ບໍ່ໄປເລີຍ. ຍ້ອນຫຍັງຈຶ່ງບໍ່ ສາເຫດຫຍັງຈຶ່ງບໍ່ຢາກໄປໂຮງຮຽນ ຫຼືວ່າບໍ່ມີລົດບໍ່ ຫຼືວ່າຈັ່ງໃດ? ບໍ່ຢາກໄປ. ບໍ່ຢາກໄປເນາະ. ຢາກໄປແຕ່ບໍ່ມີຜູ້ຢູ່. ບໍ່ມີຜູ້ຢູ່ເຮືອນ. ໂດຍ ຖຽງບໍ່ນີ້ນະ ຫຼືວ່າເຮືອນ? ຖຽງ ຖຽງເນາະ. ໂອ້ ຖຽງ ຖຽງກໍສ່ຳເຮືອນນະພີ່ນ້ອງເອີຍ ເພາະວ່າຢູ່ໃນກໍບໍ່ໄດ້ມີເຮືອນແມ່ນບໍ່? ຢູ່ໃນບ້ານບໍ່ໄດ້ມີເຮືອນບໍ່? ໂດຍ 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 ຢູ່ນຳປູ່ນຳຍ່າ ແລ້ວກໍເລີຍອອກມາ. ໂອ້ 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 ໂດຍ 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 ໂດຍ. ເອົາເນາະພີ່ນ້ອງ ຖືວ່າຄລິບຂອງບ່າວແກ້ວກໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຖືວ່າມາຫານ້ອງ ນ້ອງຫຼ້າ ນ້ອງອີຫຼ້າປິດເບາະ ແລ້ວກະເລີຍມາເຈີເພິ່ນເນາະພີ່ນ້ອງເນາະ. ສະພາບສະໄພຂອງເຮືອນຊານຂອງເພິ່ນກະ ພີ່ນ້ອງເອີຍ ກະຜ້າຫຍັງກະຄຸເບິດລະພີ່ນ້ອງເອີຍ. ແຕ່ວ່າເພິ່ນກະໜຶ່ງສອງ ແລ້ວກະບໍ່ໄດ້ ບໍ່ຢາກໄປໂຮງຮຽນເພິ່ນວ່າເນາະພີ່ນ້ອງ. ກະບໍ່ເປັນຫຍັງ ມີແຕ່ຫາຂຽດມາຂາຍເນາະ ແມ່ເພິ່ນກະໄດ້. ພີ່ນ້ອງເນາະ ຄລິບຂອງບ່າວແກ້ວກໍຂໍຈົບລົງເທົ່ານີ້ເນາະພີ່ນ້ອງເນາະ. ເອົາໄວ້ເບິ່ງຂັ້ນຕອນຕໍ່ໄປເນາະ ເປັນຈັ່ງໃດເນາະ. ໂອເຄ ຂໍໃຫ້ຢູ່ດີມີແຮງເດີ ທັງ FC ສຸຂະພາບເຂັ້ມແຂງເນາະ. ກະຂໍວອນທາງຜູ້ໃຫຍ່ໃຈດີ ຄັນມີຜູ້ເມດຕາ ກະເບິ່ງຕາມຄລິບຂອງບ່າວແກ້ວເນາະ ຄວາມທຸກຍາກ ທາງເຮົາກໍສະພານບຸນເນາະພີ່ນ້ອງເນາະ. ກະບໍ່ມີຫຍັງຫຼວງຫຼາຍຊິໄດ້ມອບ ເພາະວ່າເຂົ້າໜົມກໍເບິດແລ້ວ ແລ້ວກະຍັງມີຊິມາອີກ ກະມື້ຕໍ່ໄປເປັນຈັ່ງໃດເນາະພີ່ນ້ອງ. ຄັນມີເວລາກໍຊິໄດ້ມາຫານ້ອງ ນ້ອງກະຊື່ນ້ອງປິດເນາະພີ່ນ້ອງເນາະ. ກະເພິ່ນກະເບິ່ງສະພາບກະເສື້ອຜ້າກໍບໍ່ໄດ້ມີເນາະພີ່ນ້ອງເນາະ. ກະຜ້າຫົ່ມຜ້າປົກກໍບໍ່ໄດ້ມີ ຂາດເບິດແລ້ວພີ່ນ້ອງເອີຍ. ຂໍຢູ່ດີມີແຮງ ຂໍຂອບໃຈເດີທຸກໆທ່ານ.